ກຳລັງເປັນທີ່ຖົກຖຽງກັນນະ ເມື່ອມີຂ່າວຫຼຸດອອກມາວ່າຫ້າຄົນທີ່ຕິດໃນຖ້ຳນະ ໃນຈຳນວນສີ່ຄົນນະ ທີ່ອອກມາຕາມຫຼັງໄດ້ລັກເອົາຄຳອອກມາພ້ອມສອງຖົງນະ ໂດຍແມ່ນວ່າຄົນທີ່ຊື່ມືດນະ ຖ້າໃຜໄດ້ຟັງການສຳພາດຂອງລາວຫັ້ນນະ ຊຶ່ງລາວບອກວ່າ ຄຳຫັ້ນນະ ສອງຖົງ ເຂົາໄດ້ເອົາໄປຝັງດິນໄວ້ນະ ເອົາໄປຝັງດິນໄວ້ນະ ເພາະວ່າໃນການສຳພາດຂອງທ້າວມືດຫັ້ນ ເຂົາບອກວ່າ ຖ້າເກີດວ່າເອົາຄຳອອກມາ ເຂົາຊິບໍ່ປ່ອຍໃຫ້ອອກນະ ກໍເລີຍວ່າຕັດສິນໃຈເອົາຄຳນັ້ນໄປຝັງດິນໄວ້ ແລະກະທີມກູ້ໄພກໍໄດ້ຊ່ອຍທ້າວມືດອອກມາກ່ອນນະ. ຫຼັງຈາກນັ້ນນະ ຄຳສອງຖົງນັ້ນກໍໄດ້ອອກມາພ້ອມກັບສີ່ຄົນສຸດທ້າຍ ທີ່ຫຼັງຈາກທີ່ທີມກູ້ໄພທາງຝັ່ງໄທນະ ແລະກະລາວໄດ້ຊ່ອຍກັນສູບນ້ຳອອກຈາກຖ້ຳ ຈົນເຮັດໃຫ້ນ້ຳບົກແຫ້ງ ແລະກະຕອນແລງມານະ ປະມານ 4 ໂມງກວ່າໆນີ້ແຫຼະນະ ກໍເລີຍເຫັນສີ່ຄົນນັ້ນຍ່າງອອກມາຈາກຖ້ຳນະ. ຊຶ່ງສີ່ຄົນທີ່ອອກມາຈາກຖ້ຳນັ້ນກະ ຊຶ່ງເຂົາກໍໄດ້ເອົາຖົງຄຳອອກມານຳນະ ຖົງທີ່ຖືນັ້ນເຂົາຄາດວ່າເປັນຖົງທອງຄຳນະ ເປັນຖົງຄຳນະ ທີ່ເຂົາໄປຝັງໄວ້ກ່ອນໜ້າທີ່ທ້າວມືດຈະອອກມາ ວ່າຊັ້ນແຫຼະເນາະ. ແລະກະການສຳພາດນະ ເຂົາບອກວ່າໄປຊອກຫາໂຕເຈຍນະ ໂຕເຈຍຫຍັງ ມີຖົງທອງຄຳບາດນີ້ ເອົ້ານະ ເອົາໄປເອົາມາວ່າຜີຊິຂາຍໜ້າກັນກະບັດນີ້ລະນະ ເພາະວ່າເຂົາບອກວ່າຄົນທີ່ເອົາຂອງຊັບສິນພື້ນແຜ່ນດິນໄປຫັ້ນ ຜີຈະບໍ່ໄວ້ໜ້າໃຜງ່າຍໆນະ. ຊຶ່ງອັນນີ້ເປັນການຄວາມເຊື່ອສ່ວນບຸກຄົນ ແລະກະຍັງມີການໂຍງໄປເຖິງທີ່ວ່າ ອີກສອງຄົນທີ່ບໍ່ສາມາດອອກມາໄດ້ ຫຼືວ່າຍັງຫາບໍ່ເຫັນນັ້ນນະ ກະເປັນເພາະວ່າມີສີ່ຄົນນີ້ນະ ເອົາຖົງທອງຄຳນັ້ນອອກມາສອງຖົງ. ຈາກໃນພາບນີ້ຈະເຫັນວ່າພາບໜຶ່ງເປັນຄົນໃສ່ເສື້ອສີຂາວຖືໄປ ແລະອີກພາບໜຶ່ງຫັ້ນເປັນຄົນໃສ່ເສື້ອສີມ່ວງເປັນຄົນຖືໄປ ຫຼັງຈາກທີ່ສີ່ຄົນນັ້ນນະອອກມາຈາກຖ້ຳແລ້ວນະ ສັງເກດເບິ່ງນະ. ນີ້ມີຕໍ່ນະ ດຽວຈະໃຫ້ເບິ່ງນະ ການສຳພາດຂອງ ມີການໂທລົມກັນ ບໍ່ແມ່ນສຳພາດຂອງແມ່ທ້າວມືດນະ ແລ້ວກໍມີຄຳເວົ້າຂອງທ້າວມືດນະ ອອກມາໄລຟ໌ສົດແດ່ນະ. ດຽວຈະເຮັດເປັນຄລິບເປັນຄລິບໄປ ເພື່ອຫຼາຍຄົນຈະບໍ່ໄດ້ງົງນະ.